ຂັ້ນຕອນການມາເຮັດບັດປະຈຳຕົວດິຈິຕອນຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ຜ່ານການຈັດຕັ້ງປະຕິບັດເກັບກຳຂໍ້ມູນອອກບັດປະຈຳຕົວດິຈິຕອນ ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານເຫັນວ່າ ພົນລະເມືອງລາວແມ່ນໃຫ້ຄວາມສົນໃຈໃນການເຂົ້າມາເຮັດບັດປະຈຳຕົວເປັນຈຳນວນຫຼວງຫຼາຍ ແລະ ໃຫ້ການຮ່ວມມືຕໍ່ເຈົ້າໜ້າທີ່ເປັນຢ່າງດີ. ສະຖານທີ່ຮັບຕ້ອນພົນລະເມືອງທີ່ເຂົ້າມາເຮັດບັດປະຈຳຕົວຍັງບໍ່ທັນສະດວກ, ມີພົນລະເມືອງຈຳນວນໜຶ່ງຍັງບໍ່ຮູ້ສະຖານທີ່, ລະບຽບການ, ຂັ້ນຕອນຕ່າງໆຂອງການຍື່ນເອກະສານເຮັດບັດປະຈຳຕົວດິຈິຕອນ ແລະ ໃນປັດຈຸບັນນີ້ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຢູ່ໃນຊ່ວງໄລຍະຝຶກອົບຮົມບຸກຄະລາກອນ ໃຫ້ບັນດາກອງບັນຊາການ ປກສ ຂັ້ນແຂວງ, ປກສ ຂັ້ນເມືອງ ໃນຂອບເຂດທົ່ວປະເທດ ເພື່ອຈະຜັນຂະຫຍາຍລົງສູ່ທ້ອງຖິ່ນ. ສະນັ້ນ, ຈຶ່ງເຮັດໃຫ້ພະນັກງານເຮັດວຽກງານຕົວຈິງໃນການເກັບກຳຂໍ້ມູນອອກບັດປະຈຳຕົວດິຈິຕອນມີຈຳນວນໜ້ອຍ ແລະ ການກຳນົດບັດຄິວມີຈຳນວນຈຳກັດໃນແຕ່ລະວັນ. ຂັ້ນຕອນປະກອບເອກະສານເຮັດບັດປະຈຳຕົວດິຈິຕອນມີຄື: ໜຶ່ງ, ຖືປຶ້ມສຳມະໂນຄົວ, ບັດປະຈຳຕົວສີຂຽວ, ໜັງສືຜ່ານແດນ ຖ້າມີ, ໄປຍື່ນຮັບເອົາແບບຟອມຢູ່ຫ້ອງເບີ 1 ເພື່ອປະກອບຂໍ້ມູນ. ສອງ, ຫຼັງຈາກປະກອບຂໍ້ມູນແລ້ວ, ໃຫ້ໄປຍື່ນເອົາບັດຄິວນຳເຈົ້າໜ້າທີ່ຢູ່ຫ້ອງເບີ 2 ເພື່ອລໍຖ້າເຈົ້າໜ້າທີ່ແຈ້ງຄິວຕາມລຳດັບ. ຂັ້ນຕອນການປະຕິບັດ. ໜຶ່ງ, ຊື້ແບບຟອມຢູ່ຫ້ອງເບີ 1, ຫຼັງຈາກນັ້ນ ຂຽນຂໍ້ມູນເຂົ້າຮ່າງແບບຟອມ ພ້ອມລົງລາຍເຊັນຕົນເອງໃສ່ແບບຟອມ. ສອງ, ຍື່ນແບບຟອມເອົາບັດຄິວຢູ່ຫ້ອງເບີ 2. ສາມ, ເຂົ້າເຮັດບັດປະຈຳຕົວດິຈິຕອນຢູ່ຫ້ອງປ່ອງເບີ 3. ສີ່, ພົນລະເມືອງໃຫ້ມາເຮັດບັດປະຈຳຕົວດ້ວຍຕົນເອງ ເພື່ອຫຼີກລ່ຽງຜ່ານນາຍໜ້າ ຈ່າຍຄ່າບັດແພງເກີນທາງການໄດ້ກຳນົດ. ການປະຕິບັດໂມງເວລາເຮັດວຽກ. ຕອນເຊົ້າ ເວລາ 8 ໂມງ 00 ນາທີ ຫາ 11 ໂມງ 30 ນາທີ. ຕອນບ່າຍ ເວລາ 13 ໂມງ 30 ນາທີ ຫາ 16 ໂມງ 00 ນາທີ ຕາມໂມງລັດຖະການ. ລະບຽບການນຸ່ງຖືຂອງພົນລະເມືອງລາວທີ່ເຂົ້າມາເຮັດບັດປະຈຳຕົວດິຈິຕອນມີ: ໜຶ່ງ, ເພດຍິງຕ້ອງນຸ່ງສິ້ນ, ນຸ່ງເສື້ອສຸພາບມີຄໍ, ຍົກເວັ້ນເສື້ອສີຂາວ ເພາະຈະຖ່າຍຮູບບໍ່ງາມ. ສອງ, ເພດຊາຍຕ້ອງນຸ່ງໂສ້ງຂາຍາວ, ນຸ່ງເສື້ອສຸພາບມີຄໍ, ຍົກເວັ້ນເສື້ອສີຂາວ. ຂໍ້ຫ້າມສຳລັບພົນລະເມືອງລາວມີຈຸດປະສົງມາເຮັດບັດປະຈຳຕົວດິຈິຕອນມີຄື: ໜຶ່ງ, ເພດຍິງຫ້າມບໍ່ໃຫ້ນຸ່ງໂສ້ງຂາສັ້ນ, ໂສ້ງຂາຍາວ, ກະໂປງ, ສະເກີດ. ສອງ, ເພດຊາຍຫ້າມບໍ່ໃຫ້ນຸ່ງໂສ້ງຂາສັ້ນ, ເສື້ອກ້າມ, ໃສ່ຕຸ້ມຫູ. ສາມ, ຫ້າມຖ່າຍຮູບເຈົ້າໜ້າທີ່ພວມປະຕິບັດໜ້າທີ່ວຽກງານອອກບັດປະຈຳຕົວດິຈິຕອນໄປວິພາກວິຈານ. ສີ່, ຫ້າມບໍ່ໃຫ້ນາຍໜ້າ ຫຼື ບຸກຄົນອື່ນໆ ສວຍໃຊ້ຊ່ອງວ່າງຫາຜົນປະໂຫຍດຈາກພົນລະເມືອງຄົນອື່ນທີ່ຍັງບໍ່ຮູ້ສະຖານທີ່ບ່ອນອອກບັດ, ບໍ່ທັນຮູ້ລະບຽບການ ແລະ ອື່ນໆ. ຖ້າພົບເຫັນ ແມ່ນຈະປະຕິບັດຕາມລະບຽບກົດໝາຍ. ຫ້າ, ຫ້າມບຸກຄົນ ແລະ ນິຕິບຸກຄົນ ວິ່ງເຕັ້ນເປັນນາຍໜ້າຊື້ແບບຟອມ ເພື່ອກົດໜ່ວງລາຄາເກີນ 30,000 ກີບ ຕາມຂໍ້ຕົກລົງຂອງກະຊວງ ປກສ. ຖ້າພົບເຫັນຈະກ່າວເຕືອນ, ສຶກສາອົບຮົມ ແລະ ປະຕິບັດຕາມກົດໝາຍ ແລະ ລະບຽບການ.